ຈົນເມື່ອຍພຸ້ນແຫຼະ ເພື່ອຊິເຕັມນັ້ນລະເນາະ ຈົນເມື່ອຍພຸ້ນແຫຼະ. ໃສເນາະ ນ້ຳເນາະ ໃສຄັກອີ່ຫຼີ. ຊັກເຄື່ອງບັດນີ້ ຊັກນີ້ ຊັກຄາຄຸເລີຍບໍ່ລະ? ເປັນເວລາຫຼາຍເດືອນແລ້ວນີ້ ຂ່າວວ່ານ້ອງໄປໄດ້ດີ ມີແຟນເສດຖີຢູ່ທີ່ວຽງທອງ ນ້ອງຄົງສຸກໃຈ ທີ່ໄດ້ສົມດັ່ງໃຈປອງ ປານໃດຈະມາເນື້ອທອງ ອ້າຍຂອງນ້ອງກັບຄືນມາ ຫາກມີເວລາ ຈົ່ງກັບມາຢ້ຽມຢາມທາງບ້ານ ຄິດເຖິງນ້ອງຢູ່ທຸກວັນ ພໍ່ແມ່ທາງບ້ານເຝົ້າຫ່ວງຄອຍຫາ ໄດ້ຂີ່ລົດເກັງ ຢ່າລືມສຽງເພງບ້ານນາ ຢ່າລືມທ້ອງຖິ່ນດິນນາ ລຸງປ້າຂອງເຮົາເດີນາ ຍາມເດືອນຫງາຍສາຍລົມພາເປົ່າ ແນມເບິ່ງເດືອນດາວ ຄິດຂ່າວຮັກກັບນ້ອງ. ເປັນໝູ່ບ້ານລຽບກັບແຄມພູ. ອ້າຍຄົນບຸນນ້ອຍ ກອງຄອຍແຕ່ຄວາມຜິດຫວັງ ຄິດມານ້ຳຕາລິນຫຼັ່ງ ເໝືອນດັ່ງກະຕ່າຍໄມ້ຈັນ. ໂຮງຮຽນບໍ່ນະ? ດຽວນີ້ກາຍເປັນດາວ ຊື່ສຽງດັງກ້ອງ ສົມງາມຜິວພັນຂາວຜ່ອງ ມີທັງຄູ່ຄອງຄົນທີ່ສູ້ກັນ. ນີ້ບໍ່? ໂດຍ. ໃສ່ຂອງເຈົ້ານີ້ບໍ່? ໂດຍ. ພາສາບ້ານເຈົ້າໂດຍນີ້ແປວ່າເຂົ້າເນາະ ແມ່ນບໍ່? ນີ້ໆ ເກັບບໍ່ ນີ້ກໍນີ້ ເອົາບໍ່ນີ້? ນີ້ເດ້ ເອົາ ມັນດີດບໍ່? ອັນນີ້ ຜູ້ສາວ ຜູ້ສາວຊິໄປເກັບບົ້ງ. ເຈົ້າກໍໄປເກັບບົ້ງຄືກັນບໍ່? ເຈົ້າກໍເກັບບົ້ງບໍ່? ຊິພາກັນເກັບບົ້ງເນາະ. ຕ້ອງຊິພາກັນເກັບຢູ່ນີ້ແຫຼະນີ້ ເຈົ້າຊິມາເຕັມໃນນີ້ນະ. ເອີ້ນວ່າກົກຂີ້ເຫຼັກເດ້. ມາເກັບບົ້ງ ປ້າ ມາເກັບໜອນ. ພວກໜອນນັ້ນນີ້ແຫຼະທີ່ມັນສາມາດເອົາໄປ ມັນເປັນດັກແດ້. ສະບາຍດີຢູ່. ສະບາຍດີ. ເຂົ້າໂຮງຮຽນບໍ່ນີ້? ເຂົ້າໂຮງຮຽນບໍ່? ເຂົ້າໂຮງຮຽນຢູ່ບໍ່? ສະບາຍດີ. ບໍ່ ປະມານຈັກມື້ນະມັນຊິໄດ້ເປັນນີ້? ສະບາຍດີ ຂອບໃຈຫຼາຍໆ. ສາມມື້ເປັນບໍ່? ຫໍ່ໄປຂັງໄວ້ນະ. ບໍ່ ປະມານສາມມື້ໄດ້ເນາະ. ເຂົາຊິຂັງໄວ້ໃນກະບຸງກະຕ່າ ຫຼືວ່າໃນແຍງໄວ້ ແລ້ວເອົາໃບໄມ້ນີ້ເຂົ້ານຳເນາະ. ຫຼາຍອີ່ຫຼີ. ມັນຕົກເອງບໍ່? ມັນຕົກເອງ ມັນຕົກແລ້ວ. ເຂົາຍາມຕົກ ຕົກເນາະ. ຫຼາຍອີ່ຫຼີ ອັນນີ້ດອກ. ຄັນມັນເປັນແລ້ວນີ້ແຮງກະຕິ. ເຮົາບໍ່ຮູ້ແລ້ວນ້ອງເອີຍ. ເຮົາມາແຕ່ບ້ານແມ່. ບໍ່ເອື້ອຍ ຕຳຂາຍຫຼືວ່າຕຳອີ່ຫຍັງອັນນີ້? ບໍ່ ບໍ່ໄດ້ຂາຍ. ງາມເນາະ. ຕຳເອົາໄວ້ນຸ່ງເອງບໍ່? ລາຍງາມເລີຍ ລາຍ ມັນເປັນລາຍແບບອັນນັ້ນ. ເຄີຍຂາຍຢູ່ບໍ່ເອື້ອຍ? ບໍ່ເຄີຍ. ມີແຕ່ເອົາໄວ້ໃຊ້ເອງແບບນີ້ເນາະ. ຈັກເດືອນເອື້ອຍຈຶ່ງແລ້ວ? ສອງສາມເດືອນ. ໄດ້ປະມານຈັກຜືນ ສົມມຸດວ່າແລ້ວນີ້? 10 ປາຍ. 10 ປາຍພຸ້ນເດ້ເນາະ. ອັນນີ້ນະ ເຂົາເອີ້ນອີ່ຫຍັງເກາະ? ອັນນີ້ຂ້ອຍລືມຊື່ມັນ ອັນນີ້ນະ. ອັນນີ້ ບໍ່ ອັນນີ້ນະ ເອີ້ນກະສວຍ ຕົວໃດຊະກະສວຍ? ອັນນີ້ແຫຼະເນາະ ກະສວຍ. ອັນນີ້ເດ້ຊະ ເອີ້ນຫຍັງເກາະ? ອັນນີ້ໄມ້ຫຍັງເກາະ? ກະຊາ. ຄັນເອີ້ນໝົດກໍເອີ້ນວ່າກີ້ເນາະ. ໜຶ່ງ ສອງ ສາມ ໂອ້ 3 ເດືອນແລ້ວ ໄດ້ 10 ປາຍຜືນ. ຢາກໄດ້ຫຼາຍປານໃດກໍເຮັດເອງເນາະ. ຕ່ຳຕັ້ງແຕ່ຍັງນ້ອຍພຸ້ນບໍ່ເອື້ອຍ? ສ່ວນຫຼາຍເປັນໝົດເລີຍເນາະ ຄົນແຖວບ້ານນີ້ເນາະ. ຜູ້ຊຸມຜູ້ແຊຜູ້ສາວຫຍັງເນາະ ເດັກນ້ອຍເນາະ. ພໍ່ແມ່ເຄີຍພາເຮັດເດ້. ເປັນລວດເປັນລາຍແບບອັນນີ້ເລີຍ. ບໍ່ງົງເນາະ ໄມ້ຫຼາຍໆອັນບໍ່ງົງໃຊ່ເນາະ ວ່າຢຽບຕົວໃດ ຢຽບຕົວໃດ ຈື່ແລ້ວເນາະ. ຈື່ເຊືອກມັນບໍ່? ມັນເປັນແບບນັ້ນເນາະ. ອາບນ້ຳຢູ່ນີ້ເລີຍບໍ່ນະ? ບໍ່ໄດ້ໄປອາບນ້ຳຫ້ວຍນ້ຳຫຍັງບໍ່? ມັນໄກເນາະ. ຊັກເຄື່ອງຊັກຂອງ ເຄື່ອງໄປໂຮງຮຽນບໍ່? ສູບເອົາເນາະ ເພື່ອຊິເຕັມເນາະ. ໃຊ້ໄດບໍ່ໄດ້ບໍ່ຊະ? ບໍ່ໄດ້ ເພາະວ່ານ້ຳລວມ. ໃຜກໍມາສູບ ໃຜກໍມາສູບຢູ່ນີ້ບໍ່? ໂດຍ. ປ້າ ມັນຄືຝືດແທ້. ໂອ້ ອອກຫຼາຍເນາະ ໂຈກໆເລີຍ. ສະແດງວ່າຄົນແຖວນີ້ກໍມາອາບຢູ່ນີ້ບ່ອນດຽວບໍ່? ໂດຍ. ຄືພວກໃກ້ກັບຫ້ວຍເຂົາລົງຫ້ວຍເນາະ. ໂດຍ. ຍັງເຂົ້າໂຮງຮຽນຢູ່ເຈົ້າ? ໂດຍ. ມໍໃດແລ້ວລະ? ປໍ 5. ປໍ 5 ຮຽນຢູ່ບ້ານນີ້ບໍ່? ໂດຍ. ຊື່ແນວໃດເຈົ້ານະ? ວີວາ. ໃສເຮືອນເຈົ້າຢູ່ໃສ? ພຸ້ນ. ເຈົ້າມາແຕ່ພຸ້ນບໍ່? ໂດຍ. ໂອ້ ອາບນ້ຳມັນຕັ້ງແຕ່ນ້ອຍພຸ້ນແຫຼະເນາະ. ໂດຍ. ມັນກະເພຢູ່ບໍ່ອັນນີ້? ເຄີຍໃຊ້ຕະຫຼອດເນາະ ມັນກໍບໍ່ໄດ້ເປັນຫຍັງເນາະ. ຖືວ່າຕອນແລງໆສ່ຳນີ້ນີ້ ມາຊັກເຄື່ອງຊັກຂອງ ໜຶ້ງເຂົ້າໜຶ້ງນ້ຳແລ້ວເນາະ. ແລ້ວລະ ໜຶ້ງເຂົ້າໜຶ້ງນ້ຳ ແລ້ວເບິດ ແລ້ວເບິດແລ້ວມາ ຈຶ່ງໄດ້ມາອາບນ້ຳ. ນ້ຳກໍແລ້ວ ຊັກແລ້ວໄປຊັກເຄື່ອງ. ມາຊັກເຄື່ອງ ແລ້ວກໍນຸ່ງໄປໂຮງຮຽນ. ນີ້ເນາະ ອັນນີ້ກໍເປັນກະເຕາະສະບູ ອີ່ຫຍັງຫຼາຍອັນຫຼາຍຢ່າງ. ອັນໂຮງຮຽນນີ້ມີຮອດຫ້ອງໃດເກາະແຖວນີ້? ມີແຄ່ ປໍ 5 ບໍ່? ມີແຕ່ ປໍ 1 ຮອດ ປໍ 5. ປໍ 1 ຮອດ ປໍ 5. ຄັນວ່າຮຽນ ຄັນເຂົ້າໂຮງຮຽນມັດທະຍົມໄດ້ສະຫຼັງ? ບໍ່ຮູ້ກັນ ບໍ່ເຄີຍເຂົ້າ. ຄັນໄດ້ເຂົ້າກໍໄດ້ໄປເຂົ້າຢູ່ໃສ ເມືອງພີນພຸ້ນບໍ່ ຫຼືເຊໂປນ? ດິນສະໂງມ. ຮະ ບ່ອນໃດເກາະ? ດິນສະໂງມ. ຢູ່ເທິງພຸ້ນ. ໂດຍ. ກໍບໍ່ໄກປານໃດແມ່ນບໍ່ ແຕ່ນີ້ໄປ? ແຕ່ມັນມີໂຮງຮຽນມັດທະຍົມຮອດ ມໍ 7 ບໍ່ ຫຼືຮອດແຕ່ ມໍ 4? ມໍ 3. ມໍ 3 ໂອ້. ມໍ 4 ແລ້ວກໍຢູ່ເມືອງ ເມືອງພີນບໍ່? ໂດຍ. ໂອ້ ໄກໄດ໋ ຄັນເມືອງພີນເນາະ ໄປແບບບໍ່ໄດ້ກັບເລີຍນະ ຄັນໄປເມືອງພີນ ຈົນເລີກພຸ້ນແຫຼະ ເລີກຕອນແລງວ່າຈຶ່ງໄດ້ມາກິນເຂົ້າຢູ່ພຸ້ນເລີຍ ສະຫຼາຍ. ຫຼືບໍ່ກໍໄປເຊໂປນເນາະ ບາງຄົນເຂົາໄປເຊໂປນ. ເຊໂປນກັບເມືອງພີນອັນໃດໃກ້ກວ່າກັນໂຮງຮຽນ? ເຊໂປນ. ໃກ້ກວ່າ. ໂອ້ ສະແດງວ່າແຖວນີ້ນະ ເຂົາໄປຮຽນ ເຂົາຕ້ອງໄປຮຽນຢູ່ເຊໂປນເນາະ. ບາງຄົນກໍຮຽນຢູ່ຊົນເຜົ່າ. ຄັນຢູ່ຊົນເຜົ່າແຫຼະ ຢູ່ເລີຍແມ່ນບໍ່ລະ? ໂດຍ. ແບບເປັນໂຮງຮຽນປະຈຳເນາະ. ໂດຍ. ຢູ່ຕະຫຼອດເລີຍ. ບໍ່ ເຮືອນເຈົ້າຢູ່ໃສ? ພຸ້ນ. ຢູ່ກັບໃຜຢູ່ນັ້ນ? ຢູ່ກັບໃຜນີ້? ຢູ່ກັບໃຜ? ພໍ່ແມ່. ຈັກຄົນ? ເຈັດຄົນ. ອ້າ ໂຕຫຼາຍແທ້. ຫຼາຍເນາະ. ໄປຫຼິ້ນຢູ່ເຮືອນກໍໄດ້ບໍ່? ຫຼືໄປຖ່າຍຄລິບເລີຍ? ໄດ້. ຊັກໄໝ ຂ້ອຍວອມໃຫ້ຊັກໄໝ. ໜັກເດ້ ໜັກເດ້ ແຕ່ວ່າໄດ້ຢູ່ເນາະ. ແຕ່ວ່າຄົນຢູ່ໃນບ້ານນີ້ກໍໄປໂຮງຮຽນຫຼາຍຢູ່ບໍ່? ຫຼາຍ. ໄປເຂົ້າໂຮງຮຽນຢູ່ອັນ ເອີ້ນຫຍັງເກາະ ຊົນເຜົ່າບໍ່? ອໍ ຢູ່ຊົນເຜົ່າບໍ່ມີໃຜເຂົ້າ ແຕ່ເຂົາ ໄປແລ້ວຕ້ອງໄດ້ຢູ່ໃນຫັ້ນ. ໂຮງຮຽນຊົນເຜົ່ານີ້ມັນມີເງິນເດືອນໄດ໋ເນາະ ມັນນະເນາະ. ຢູ່ໃສໂຮງຮຽນຊົນເຜົ່າຈັ່ງຊີ້? ບໍ່ແຫຼະ ເຊໂປນພຸ້ນແຫຼະ. ເຈົ້າຢູ່ເຊໂປນບໍ່? ບໍ່. ຢູ່ບ້ານ. ຮຽນຢູ່ ປ.5 ອີນາງນີ້ຮຽນຢູ່ ປ.5 ຄືສົມມຸດວ່າຄັນໄປໂຮງຮຽນນະ ບາງເທື່ອໄປຮຽນຢູ່ເຊໂປນ ແຕ່ວ່າຄັນຄົນໄປເຂົາກໍຊິໄປໂຮງຮຽນຊົນເຜົ່າເນາະ ສ່ວນຫຼາຍມັນມີເງິນເດືອນນຳ ແລ້ວກໍມີເຂົ້າຟຣີເນາະ ເຂົ້າຟຣີ ທີ່ນອນຟຣີ ມັນເປັນແບບນັ້ນເດ້ ກໍມັນເປັນແບບກິດຈະກຳທາງເຂົາເຈົ້າມັນເປັນແບບນີ້. ຊັກໄໝເຄື່ອງ? ຊັກໂລດລະອີນາງ ຊັກເຄື່ອງຊັກຂອງ. ອັນນີ້ນີ້ແຟັບເດ້ນີ້ ຫາຍໃສ່ແບບນີ້ນີ້ ໜຶ່ງມານີ້ ມັນຊິບໍ່ຖືກນ້ຳເນາະ ມັນຊິບໍ່ເປັນກ້ອນ ສະຫຼາດໃດ໋. ສົມມຸດຊື້ມາຖົງໃຫຍ່ກໍມາແບ່ງໃສ່ແບບນີ້ເອົາເນາະ. ອັນນີ້ ຊັກໂລດນະ. ສະບາຍດີໄວ້ ມາຫາແລ້ວ ສະບາຍດີ ຄັນໄດ້ເງິນ ໃຫ້ອີນາງໄວ້ຊັກເຄື່ອງຊັກຂອງ ທຸກຄົນ. ມາພີ້ ສີ່ຄົນນະ. ອີນາງ 13 ປີ. ໃຜໄປຮູ້ອາຍຸ ເຂົ້າໂຮງຮຽນ ໂຮງຮຽນ ປ. ຫຍັງເກາະ? ປ.2 ປ.2 ບໍ່? ອັນນີ້ ປ.5 ແລ້ວ. ໂອ້ ໄວ ເປັນແລ້ວໜັງສື ປ.5 ເນາະ. ອີນາງນີ້ກຳລັງສູບນ້ຳຢູ່ເນາະ. ບໍ່ແມ່ນລົມຜູ້ບ່າວ ບໍ່ ບໍ່ ຈະຮູ້ບໍ່? ບໍ່ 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 ນີ້ ຍັງນອນນຳແມ່ ຍັງນອນນຳແມ່ຢູ່. ບາງຄົນຢູ່ບ້ານນອກບັດນີ້ລົມຜູ້ບ່າວຊັ້ນ. ເປັນແບບນີ້. ນີ້ເດ້ ຈົນເມື່ອຍພຸ້ນແຫຼະ ເພື່ອຊິເຕັມເນາະຫຼານເນາະ. ຈົນເມື່ອຍພຸ້ນແຫຼະ. ໃສເນາະນ້ຳເນາະ ນ້ຳໃສຄັກອີ່ຫຼີນ້ຳນະ. ແລ້ວກໍຊັກເຄື່ອງບັດນີ້ ຊັກນີ້ຊັກຄາຄຸເລີຍບໍ່ລະ? ຊັກນີ້ຊັກຄາຄຸເລີຍ. ນີ້ແຫຼະທຸກຄົນ ມັນເປັນແບບນີ້ໄປ. ອັນນີ້ກໍຄືຜູ້ສາວ ຫຼືວ່າເປັນລູກສາວໃນເຮືອນໃນຊານນີ້ ກໍຄືເຂົາຈະເປັນແຕ່ງຢູ່ຄົວກິນນີ້ເບິດສູ່ຜູ້ສູ່ຄົນ ຈະເປັນແກງໜໍ່ໄມ້ບໍ ເຮັດລາບເຮັດກ້ອຍເຮັດຫຍັງ ເຂົາເຈົ້າກໍຊິເປັນໝົດ ເປັນແບບ ເຂົາເອີ້ນວ່າ ຄວາມຮູ້ພື້ນຖານກໍແມ່ນ ມັນຕ້ອງເປັນແບບອັນດັບແລກໆເລີຍ. ເປັນແບບນີ້ ໜຶ້ງເຂົ້າໜຶ້ງນ້ຳ ຖ້າພໍ່ຖ້າແມ່ມາ ຢາກກິນເຂົ້າກິນນ້ຳເດ້. ອັນນີ້ລະເຮືອນຊານບ້ານຊ່ອງຂອງນ້ອງນ້ອຍ ເຊິ່ງການໃຊ້ລຳບາກແດ່ກໍລຳບາກເລື່ອງນ້ຳນັ້ນແຫຼະ ສ່ວນຫຼາຍນະ. ເລື່ອງນ້ຳນີ້ ໂອ້ ຄ່ອນຂ້າງຈະໜັກຢູ່ ມັນໄກເດ້ທຸກຄົນເອີຍ. ເອົາເດີ ຢູ່ດີມີແຮງ ດຽວມື້ໜ້າພໍ້ກັນ ສະບາຍດີ. ນ້ຳກໍຕົກນະ ໃສ່ກະຕິກແລ້ວມາກິນ ນ້ຳກິນນ້ຳໃຊ້ຢູ່ບ່ອນດຽວເລີຍ. ໂອ້ ເຮັດແບບນັ້ນເລີຍເນາະ ສະຫຼາດເນາະ ສົບເອົາຕີນເກາະໄວ້ນີ້ ບໍ່ຢາກໃຫ້ນ້ຳມັນເຮ່ຍຫຼາຍເດ້. ເປັນການສູບເດ້ນີ້ ສູບນ້ຳ. ຊຳນານແລ້ວ ລຽບຮ້ອຍ ເຕັມ ຄັກໆໆ.